ເຄ ຮອດແລ້ວ ໄປລົງ ໄປລົງ. ອະໄລ ບັກຫ່າມຄືອັດລົດກູແຮງແທ້ຫວາ ເບິ່ງ. ເຈົ້າຄືອັດລົດປະຕູກໍແຮງແທ້ ມັນກໍເພແລ້ວນີ້ ຂ້ອຍຊື້ມາແພງໃນລົດຄັນນີ້ ເຈົ້າກໍອັດແຮງແທ້ບໍ? ບາງຄັນເຂົາກໍໃຫ້ເຂົາອັດແຮງໃດ໋. ບໍ່ ນັ້ນຄັນເຂົາ ຕອນນີ້ລົດມັນຂ້ອຍເດ້ ອັດແຮງມັນເພຕິ ຂ້ອຍຊື້ມາແພງ ຊື້ມາ 200 ປາຍລ້ານເດ້ຄັນນີ້. ເຂົາໃຫ້ອັດແຮງ ເຂົາວ່າຢ້ານມັນບໍ່ແໜ້ນນະ ບາງຄັນເຂົາໃຫ້ອັດແໜ້ນໃດ໋. ອັນມັນບາງຄັນ ໂຕນີ້ອັດຄ່ອຍໆກໍໄດ້ ໄປນີ້ກໍໄດ້ ແຕ່ອັນນີ້ຫຍັງແຮງ ມັນກໍເພຕິ ແວ່ນກໍຊິຄຸແລ້ວ ອັດແຮງກໍແຮງເລີຍເມື່ອກີ້ນະ. ລົດຂ້ອຍກໍຊື້ມາແພງ ຄືມັນຈະເກົ່າ ແຕ່ມັນກໍອັດງ່າຍໆ ສະບາຍໆ ບໍ່ຕ້ອງອັດແຮງອີ່ຫຍັງ. ເຈົ້າອີ່ຫຍັງ ເຄີຍຂີ່ລົດຢູ່ຫວາ? ລົດມັນເໝາະສົມແລ້ວນີ້ ມັນດັງນະນີ້ ແນວນີ້ນັ້ນ. ບໍ່ ຢ່າອັດແຮງກວ່ານີ້ຕິ ລົດມັນຊິເພ. ອັດແຮງຫຍັງ ອັດທິບອັດຫຍັງ ລົດຂ້ອຍເພເດ້ ໃຜຈະຮັບຜິດຊອບ? ຂ້ອຍຊື້ມາແພງ ຊື້ມາ 200 ປາຍລ້ານ. ເປັນແນວນີ້ຫວາ ໂຮງງານອັນນີ້ເປັນແນວນີ້ຫວາ ຂາຍສະຕັອກ ສະຕັອກ. ບໍ່ ເປັນນຳໂຕນະ ບໍລິສັດຫຍັງນີ້ ຂ້ອຍຊິຖ່າຍເຈົ້ານັ້ນ ສະຕັອກແລ້ວນີ້ ເອົາລົງ. ເປັນນຳໂຕໃໝ່ໆຢູ່ນີ້. ເຈົ້າບໍລິສັດອີ່ຫຍັງນີ້ ຂ້ອຍຊິຖ່າຍລົງສະຕັອກ ສະຕັອກເລີຍແນວນີ້ເດີ. ບໍລິສັດວີໂກ້ ຢູສະປາຍ ລົດກູຍັງໃໝ່ ບໍ່ໄດ້ເກົ່າເວີຍ. ອັດແຮງລົດກູເພ ແລ້ວມຶງຮັບເທົ່າໃດ ມຶງຮັບຜິດຊອບບໍ່ໄດ້ ຄ່າເຂົາສົ່ງມາໃຫ້ກູ 30 ພັນໜຶ່ງ ເຮັດຈັ່ງໃດ ເອົາລົດກູເພນີ້. ໂຮງງານຢູ່ນີ້ເປັນບໍ່ໄດ້ໃດ໋. ເອົ້າ ເປັນບໍ່ໄດ້. ເຈົ້າອັດແຮງ ອັດປາກມຶງ ອັດກີຊິຕາຍ ລົດເພຕິ. ໂຮງງານອີ່ຫຍັງອັນນີ້ບໍ ຖ້າອີ່ຫຍັງແບບອັດແຮງກໍບໍ່ໄດ້. ອໍ ບໍ່ໄດ້. ບາງຄັນນີ້ເຂົາໃຫ້ອັດແຮງກໍໄດ້ໃດ໋ ຕ້ອງໃຫ້ແບບອີ່ຫຍັງ ຕ້ອງຖ່າຍລົງສະຕັອກແລ້ວນະ ນີ້ຊິໄປແຈ້ງໂຮງງານເດີ. ຄືນ້ອງຕ້ອງເຂົ້າໃຈວ່າລົດໃຜກໍຮັກແມ່ນບໍ່ ລົດອ້າຍຊື້ມາ 200 ປາຍລ້ານ ອ້າຍກໍຮັກ ອ້າຍກໍແພງແມ່ນບໍ່ແຫຼະ. ນ້ຳມັນແຮງກວ່ານີ້ ປະຕູມັນຊິຄຸແລ້ວ ລົດອ້າຍ. ບໍ່ ດຽວນີ້ບໍ່ໄດ້ ບາງຄັນເຂົາໃຫ້ອັດແຮງໃດ໋ ດຽວນີ້ຕ້ອງຖ່າຍລົງສະຕັອກ ສະຕັອກ. ເຂົ້າໃຈມັນບາງຄັນນ້ອງ ນ້ອງຕ້ອງເຂົ້າໃຈ ລົດອ້າຍ ລົດອ້າຍໃໝ່ໆຢູ່. ບໍລິສັດອີ່ຫຍັງນີ້ ອັດແຮງກໍບໍ່ໄດ້ ປະຕູໃນບາງຄັນກໍ ບໍລິສັດກຳໂບລົດສະເປເດ້ນີ້ ອັດແຮງລົດຂ້ອຍກໍເພເດ້. ໂອ້ຍ ດຽວນີ້ບໍ່ໄດ້ໃດ໋ ມັນໄດ້ນະນີ້ນະ. ບາງຄັນນີ້ກໍໃຫ້ອັດແຮງໃດ໋. ບໍ່ແພງເທົ່າຫຼາຍເດ້ ລົດກູແພງເບິດແລ້ວລະ ລົດກູແພງ. ໂອ້ ໂຮງງານອັນນີ້ໃຊ້ສຽງເດີ ຜູ້ຊົມເອີຍ ລົດຄັນນີ້ເດີ ຢ່າສຸໄປໃຊ້ ອັດແຮງນັ້ນບໍ່ໄດ້. ກໍມຶງອັດແຮງອັດຄ່ອຍກໍໄດ້ຕິ. ອັດແຮງນະ ບາງຄັນກໍ ບັກບ້ານນອກ ບັກບ້ານນອກ ມຶງເຄີຍຂີ່ລົດກູຢູ່ຫວາ? ໃຜທີ່ໜ້າເປັນສິວເປັນຝ້າ ໜ້າບໍ່ສົມບໍ່ໃສ ເອົາມິນິຄຣີມໄປໃຊ້ ບັກໜ້າດ້ານ.